ສະບາຍດີພີ່ນ້ອງ, ຊ່ວງນີ້ກະເປັນຊ່ວງລະດູໜາວແລ້ວເນາະພີ່ນ້ອງເນາະ. ບາງພື້ນທີ່ກະຄືຊິໜາວແຮງເນາະ, ແຕ່ບາງພື້ນທີ່ກະໜາວຕອນເຊົ້າຕອນແລງເນາະພີ່ນ້ອງ. ຄົນເຮົາກະຈະມັກເປັນຫວັດເປັນໄຂ້ ເປັນໄຂ້ຫວັດເນາະພີ່ນ້ອງເນາະ, ເປັນໄອກະມີ. ສັດປີກກໍຈະມັກຕາຍຫ່າ ເຊັ່ນວ່າໄກ່ເນາະພີ່ນ້ອງເນາະ, ເປັນໂລກຕາຍຫ່າ ໂລກຫ່ານັ້ນເອງເນາະພີ່ນ້ອງ. ເປັນຕົ້ນກະໄກ່ ສ່ວນຫຼາຍໄກ່ເປັດນີ້ລະ ມັກຈະຕາຍຫ່າຍາມນີ້ເນາະ. ຍາມຝົນຍາມໜາວ ໄກ່ນີ້ມັກຕາຍຫ່າ ເປັນໂລກຫ່ານັ້ນເອງເນາະ. ຊຶ່ງສ້າງຄວາມເສຍຫາຍໃຫ້ກັບຄົນລ້ຽງສັດເນາະ, ກຸ່ມການກະເສດນັ້ນເອງເນາະ. ບາງຄົນກະບໍ່ຢາກໃຊ້ຢາສີດວັກຊີນເນາະ, ຕ້ອງມາເພິ່ງອາໄສສະໝຸນໄພເປັນຕົວຊ່ວຍໃນການປ້ອງກັນໂລກໃຫ້ກັບສັດ. ມື້ນີ້ເຮົາກໍເລີຍມານຳສະເໜີສະໝຸນໄພຟ້າທະລາຍໂຈນນັ້ນເອງເນາະ. ຊຶ່ງຟ້າທະລາຍໂຈນກໍມີລັກສະນະຕາມຮູບພາບເລີຍເນາະພີ່ນ້ອງເນາະ. ລັກສະນະຂອງເຂົາ ໃບຂອງເຂົາຈະເປັນແບບນີ້. ອັນນີ້ຫຼອກຂອງເຂົາພີ່ນ້ອງ, ຫຼອກຂອງເຂົາ, ນີ້ຫຼອກຂອງເຂົາ. ລຳຕົ້ນເຂົາຈະເປັນແບບນີ້, ຍອດເຂົາຈະເປັນແບບນັ້ນ. ເບິ່ງເອົາເດີພີ່ນ້ອງເດີ, ສັງເກດເອົາ. ເຊິ່ງສະໝຸນໄພຟ້າທະລາຍໂຈນໃຊ້ໄດ້ທັງຄົນ ແລະ ສັດເນາະ, ເປັນຢາສະໝຸນໄພຊະນິດໜຶ່ງເນາະ. ສັບພະຄຸນຫຼັກໆຂອງເຂົາກໍຈະຊ່ວຍໃນການສ້າງພູມຄຸ້ມກັນໃຫ້ກັບຮ່າງກາຍເນາະ, ຊ່ວຍຮັກສາແກ້ອາການໄຂ້ຫວັດ, ແກ້ໂຕຮ້ອນ, ແກ້ເຈັບຄໍ, ແກ້ໄອ, ລົດອາການເສຍນ້ຳໃນລຳໄສ້, ສາມາດຂ້າເຊື້ອແບັກທີເຣຍ, ຂ້າເຊື້ອໄວຣັສໃນຮ່າງກາຍຂອງຄົນເຮົາ ແລະ ໃນສັດເນາະ, ຮັກສາບັນເທົາໂລກເບົາຫວານ, ຊ່ວຍຮັກສາລະດັບນ້ຳຕານໃນເລືອດໃຫ້ຄົງທີ່ເນາະ. ໃບສົດນີ້ສາມາດຂ້າເຊື້ອໃນແຜສົດ, ຜີທີ່ມີໜອງ, ຜູ້ໃດເປັນຜີທີ່ມີໜອງກໍເອົານີ້ໄປໃສ່ເນາະ, ຮັກສາໂລກຜິວໜັງ, ຮັກສາໂລກລິດສີດວງ, ແກ້ບັນຫາທ້ອງຂີ້ສຸຂີ້ໄຫຼ, ຂີ້ໄຫຼບໍ່ຢຸດກະຕົ້ມດື່ມ, ຕົ້ມດື່ມເນາະ, ຕົ້ມກິນ. ຮາກຂອງເຂົາກໍເອົາມາບົດປະສົມກັບນ້ຳສະຜົມ ແກ້ຜົມຫຼຸດຫຼົ່ນໄດ້. ຜົມຫຼົ່ນຜົມຫຍັງກໍເອົາຮາກຂອງເຂົາມາຕຳ ຫຼືມາບົດປະສົມກັບນ້ຳ ແລ້ວກໍສະຜົມເນາະ. ຂໍ້ຄວນລະວັງໃນການຮັບປະທານຟ້າທະລາຍໂຈນນີ້ ບໍ່ຄວນກິນຟ້າທະລາຍໂຈນນີ້ຕິດຕໍ່ກັນເປັນເວລານານ. ຖ້າກິນເປັນເວລານານຈະສົ່ງຜົນເສຍຕໍ່ຮ່າງກາຍໄດ້ເຊັ່ນກັນເນາະ. ສຳລັບແມ່ຖືພາແມ່ນບໍ່ຄວນກິນຟ້າທະລາຍໂຈນເດີ, ຄວນຫຼີກລ່ຽງ ໃຫ້ຫຼີກເວັ້ນຊະ. ເພາະວ່າອັນຕະລາຍຕໍ່ແມ່ຖືພາເນາະ ຟ້າທະລາຍໂຈນ. ນອກນີ້ຟ້າທະລາຍໂຈນຍັງມີສັບພະຄຸນຊ່ວຍປ້ອງກັນສ້າງພູມຄຸ້ມກັນໃຫ້ກັບສັດ. ມັກນິຍົມເອົາຟ້າທະລາຍໂຈນໄປນຳໃຊ້ໃນກຸ່ມການກະເສດລ້ຽງສັດ ເຊັ່ນ ນຳເອົາຟ້າທະລາຍໂຈນທັງໃບທັງຕົ້ນໄປຊອຍໄປສັບ ຫຼືບົດປະສົມອາຫານໃຫ້ໄກ່ກິນ ໃຫ້ໝູກິນ ບວກກັບສະໝຸນໄພອື່ນໆ ຫຼືເອົາຟ້າທະລາຍໂຈນໄປແຊ່ນ້ຳໃຫ້ໄກ່ກິນ ກໍຈະຊ່ວຍສ້າງພູມຄຸ້ມກັນໃຫ້ກັບສັດກັບໄກ່ເນາະ, ປ້ອງກັນໂລກຕາຍຫ່າ ໂລກຫ່າໃນໄກ່ໄດ້ລະດັບໜຶ່ງເນາະພີ່ນ້ອງເນາະ. ສຳລັບທ່ານໃດຢາກລອງເຮັດກະເອົາສູດທີ່ຂ້າພະເຈົ້າບອກໄປນັ້ນເນາະ ໄປລອງເຮັດເບິ່ງເນາະ. ມັນຍັງຊ່ວຍເປັນໂລກຫາຍໃຈວູດວິດ, ໂລກຫວັດໃນໄກ່ໄດ້ອີກຢ່າງໜຶ່ງເນາະ, ປ້ອງກັນເຊື້ອໂລກ ເຊື້ອໄວຣັດທີ່ມາກັບອາກາດ, ປ້ອງກັນໄກ່ເປັນໂລກຮາ ໂລກຕາຍຮານັ້ນເອງ. ມື້ນີ້ກະຈະມານຳສະເໜີສັບພະຄຸນຂອງເຂົາພຽງເທົ່ານີ້ເນາະ, ຂອງຟ້າທະລາຍໂຈນພຽງເທົ່ານີ້. ພີ່ນ້ອງກົດເຂົ້າເບິ່ງແລ້ວ ມີຄວາມຄິດເຫັນແນວໃດກະໃຫ້ສະແດງຄວາມຄິດເຫັນໄວ້ລ້ານລຸ່ມຄລິບເລີຍ ຄລິບວິດີໂອເລີຍເນາະ. ເບິ່ງແລ້ວກໍຢ່າລືມກົດຕິດຕາມແດ່ເດີພີ່ນ້ອງ. ເທື່ອໜ້າເຮົາຈະນຳສະເໜີສະໝຸນໄພຕ່າງໆ ມາແນະນຳໃຫ້ທ່ານໄດ້ຊົມອີກເລື້ອຍໆເນາະພີ່ນ້ອງເນາະ. ຂໍພຽງແຕ່ພີ່ນ້ອງກົດຕິດຕາມ ກົດໄລ ກົດແຊໃຫ້ແດ່ເດີພີ່ນ້ອງເດີ. ຊ່ວຍເປັນກຳລັງໃຈໃຫ້ແດ່ ເພື່ອໃຫ້ເຮົາມີກຳລັງໃຈຫາຄວາມຮູ້ໃໝ່ໆ ໃຫ້ພີ່ນ້ອງໄດ້ຊົມໄດ້ເບິ່ງ. ໂອເຄເນາະ ຄລິບນີ້ກໍຂໍຈົບສ່ຳນີ້ລະເດີພີ່ນ້ອງ. ຂໍຂອບໃຈຫຼາຍໆ.